ບີເກີຈະເປັນອາຫານຫຼັກທີ່ວ່າຫຼາຍຄົນເວົ້າວ່າແຊບ ເຮົາກໍເລີຍລອງມາຊີມເບິ່ງ ມັນຊິເປັນແບບໃດ? ຈິງໆແລ້ວກໍເປັນຮ້ານ ບັນຍາກາດຮ້ານແບບສະບາຍໆ ໃຜມາກໍໄດ້ ໃຜມາກໍໄດ້ ທຳອິດເປັນ ແຕ່ກ່ອນນອນນີ້ກໍຄືເປັນຢ້ານນອນ ຫາແບບ ແຕ່ວ່າໂຕບໍ່ ແຕ່ວ່າເຂົ້າມາແລ້ວມັນກໍມາໄດ້ທຸກເພດທຸກໄວ ຄອບຄົວເດັກນ້ອຍມາໄດ້ທຸກໄວ ມາແບບຄອບຄົວ ມີທຸກແບບ ມີທຸກແບບ ມີອາຫານເດັກນ້ອຍກໍມີ ອາຫານຜູ້ໃຫຍ່ ດຽວມາຫາເບິ່ງວ່າພວກເຮົາຈະສັ່ງຫຍັງມາກິນແດ່. ອາຫານຫຼັກໆທີ່ເຮົາຈະສັ່ງກໍຄືຈະແມ່ນເບີເກີເນາະ ມາລອງຊີມ ເພາະວ່າມາມື້ນີ້ມາກິນເບີເກີໂດຍສະເພາະ. ອາດຈະມີອາຫານອື່ນນຳໜ້ອຍໜຶ່ງ ແຕ່ວ່າຈິງໆແລ້ວນ້ອງຂອງເຮົາກໍຢາກສັ່ງມາເບິດທຸກຢ່າງ ແຕ່ວ່າມັນຍັງບໍ່ມີຜູ້ສະໜັບສະໜູນເທື່ອ ເອົາໄວ້ EP ຕໍ່ໄປກ່ອນ ຊິສັ່ງມາຣີວິວໃຫ້ເບິ່ງທຸກອາຫານທຸກເມນູເລີຍ. ແຕ່ມື້ນີ້ເອົາສອງສາມເມນູໄປກ່ອນ ດຽວສ່ຳນີ້ກໍຊິແຊກັນບໍ່ໄດ້ແລ້ວ. ຈະແມ່ນອາຫານທັງໝົດທີ່ເຮົາສັ່ງມາ ຫຼັງຈາກມາຄົບໝົດລະ. ຈັບກິນເລີຍ ກິນໄປທົ່ວໂລກເລີຍ ແຮງດູດຫຼາຍ. ໄດ້ ເຂົ້າໂລກບໍ່ໄດ້ຫວາ? ໄດ້ ດຽວ ບ່ວງບໍ່? ຕ້ອງໄດ້ໃສ່ບ່ວງບໍ່? ໄດ້ບໍ່ບ່ວງ? ໄດ້ບໍ່ບ່ວງ? ນີ້ ໄດ້ ນີ້ແຊບ ແຊບ ກົດເຂົ້າມາ ໂອ້ຍ ມັນເສຍໃຈເດ້ ອາທິດກ່ອນເຮົາບໍ່ໄດ້ກິນ ສາກົດເຂົ້າ ສາກົດເຂົ້າ ແຊບ ແຊບ ແນ່ນອນ. ແລ້ວເນາະ ການຣີວິວເບິ່ງອາຫານຢູ່ຮ້ານຊິກ້າ ຮ້ານແຖວກຸງເທບ ແມ່ນ ກຸງເທບ ເປັນຮ້ານຫຼັງລົດເນາະ ກໍເປັນຮ້ານນັ່ງກິນຊິວ ອາຫານຫຼັກໆກໍຄືເປັນເບີເກີ ເມນູຫຼັກ ຖືວ່າ ຊິກເນເຈີຢູ່ນີ້ເລີຍ ເພາະວ່າເຫັນຫຼາຍຄົນມາແຊບ ກໍເລີຍລອງມາຊີມເບິ່ງ ເບີເກີແປກໃໝ່ ແມ່ນໆໆ ຖ້າໃຜເຄີຍກິນແມັກໂດນັລແລ້ວກໍມາກິນຢູ່ນີ້ ຮັບຮອງເລີຍວ່າມີເອກະລັກຫຼາຍ ແຊບເນາະ ຖືວ່າເບິດສ່ຳນີ້ເນາະ ອີ່ມເລີຍ ອີ່ມເລີຍ ໂຕເບົາງ່າຍ ເພາະວ່າບໍ່ມີເງິນຈ່າຍ ດຽວຊິໄປລ້າງຖ້ວຍລ້າງຈານໃຫ້ເຂົາເລີຍ ຊິຖາມໄວ້ກ່ອນວ່າຈັກມື້ເຂົາໃຫ້ລ້າງ ຄ່າອາຫານ ຊິຫຼາຍເດືອນເດ້.